ນີ້ແຫຼະຄອບຄົວບ້ານເຮົາ. ຫຼາຍ. ນີ້ກໍຄືແມ່ຂອງບ່າວເບືອກ. ຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນ. ຄຳເວົ້າທີ່ຜິດພາດ ແລ້ວກໍຂໍອະໄພແມ່ຄົນນີ້ທີ່ ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ແລະກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປືອກເນາະ. ສຳລັບຕອນເຊົ້າມື້ນີ້ເຮົາກະມາຮອດບ້ານເນາະ ເຮົາເອົາເຄື່ອງມາຈາກແຂວງເຊກອງເນາະ ເຄື່ອງທາງຜູ້ໃຫຍ່ໃຈບຸນໃຈດີເພິ່ນຝາກມາໃຫ້ ໃຫ້ເອົາບ່າວເປືອກເມືອໃຫ້ທາງຍາດຕິພີ່ນ້ອງທາງບ້ານເຮົາແຕ່ລະຄອບຄົວເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງຕິດຕາມຊົມກັບເຮົາໄດ້ຍາວໆເລີຍ ແລະວ່າເປັນຈັ່ງໃດການແຈກຢາຍໃຫ້ພໍ່ແມ່ປະຊາຊົນໃນວ່າໝູ່ບ້ານບ້ານເຮົາ. ອັນນີ້ກໍຈະເປັນເຄື່ອງຜູ້ໃຫຍ່ໃຈບຸນໃຈດີຈາກປະເທດສະວິດເນາະ. ຊື່ຂອງເພິ່ນທີ່ຊື້ເຄື່ອງມາໃຫ້ກໍຄືທາງແມ່ພົນເພິ່ນເອງເນາະ. ເອົາ ໄປກັນເລີຍພີ່ນ້ອງ. ແຕ່ຢູ່ໃນກະສອບນີ້ເຄື່ອງກໍຄື 40 ເຮົາກໍເອົາມາເບິດຄົບຕາມຈຳນວນແມ່ເຮົາຫໍ່ໄວ້ເນາະ. ເຮົາກໍບໍ່ໄດ້ເປເພຫຍັງ ມີແຕ່ຈັກໜ້ອຍເຮົາຊິແຈກຢາຍໃຫ້ທາງພີ່ນ້ອງບ້ານເຮົາ ຫຼືວ່າຄົບຫຼືບໍ່ຄົບກໍ ມີແຕ່ຕາມແມ່ເຮົາຈັດໄວ້ຢູ່ນີ້ແຫຼະ ເພາະວ່າເຮົາກະເອົາໄວ້ຢູ່ແຂ້ງສາມຫໍ່ໃຫ້ນ້ອງຊາຍ ກໍຄືບ່າວປອນເນາະ. ເຫຼືອຈາກນັ້ນເຮົາກໍເອົາມາເບິດເນາະ ກະບໍ່ເປັນຫຍັງ ເຮົາເອົາມາກະເຄື່ອງນີ້ກະປອດໄພດີເນາະ ການເດີນທາງກະສຳບາຍພໍສົມຄວນເນາະ. ແຕ່ຫຼັງຈາກນີ້ເຮົາຊິກຽມໄປແຈກຢາຍໃຫ້ທາງພີ່ນ້ອງຂອງບ້ານເຮົາເນາະ. ແຕ່ເຄື່ອງເຮົາເອົາມາກໍຄືນີ້ແຫຼະ ເຮືອນເຮົາ ເຮົາເອົາໄວ້ຢູ່ໃນເຮືອນ ຈຳນວນສີ່ສອບ ເຮົາກັບນ້ອງຊາຍເນາະ. ມື້ນີ້ກໍຊິແຈກຢາຍກັບເພື່ອນຍັບນີ້ແຫຼະ. ປະຊາຊົນບ້ານເຮົາກໍກຳລັງລໍຖ້າຮັບເຄື່ອງນີ້ແຫຼະ ເພາະວ່າເຮົາກໍໄດ້ເອີ້ນແຕ່ລະຄົວໄປລໍຖ້າຢູ່ໃນກາງໝູ່ບ້ານ ເພາະວ່າຄວາມຈິງເຮົາກໍຢາກໄປແຈກຢາຍຢູ່ໃນໂຮງຮຽນ ແຕ່ວ່າເຂົາກໍບໍ່ຢາກໄປເນາະ ເຮົາກໍຊິແຈກຢາຍໃນໝູ່ບ້ານເລີຍ. ນີ້ແຫຼະຄອບຄົວບ້ານເຮົາ 36 ຄົບ ບ່າວຍັບສຸດທ້າຍກັບບ່າວເປືອກ. ແລ້ວຕໍ່ໄປນີ້ແມ່ນເຮົາຊິແຈກເລີຍ ເພາະວ່າອັນແຕ່ລະຄົນ ແລ້ວຕໍ່ໄປນີ້ແມ່ນເຮົາຊິໃຫ້ບ່າວເປືອກເປັນຜູ້ແຈກ ແລ້ວກໍຄອຍຜູ້ອ່ານລາຍຊື່ໃນຄອບຄົວ ເພາະວ່າອັນແຕ່ລະຄອບຄົວເຂົາກໍໄດ້ມານັ່ງຢູ່ນີ້ແລ້ວເນາະ ມີໜ້າຄົບຢູ່ນີ້. ເລື່ອງເຂົາອອກກ່ອນ ສະບາຍ ບ່າວເປືອກເອົາໄປແຈກ. ຂໍຍັດເປັນຊຸດເປັນຊຸດແລ້ວຢູ່ນີ້ ຜູ້ໃຫຍ່ໃຈບຸນເພິ່ນຈັດລະອຽດ ມີຂະໜົມ ມີໝີ່ ແລ້ວກະນ້ຳປາ ປາແດກອື່ນໆ ຢູ່ນີ້. ຖືວ່າຄົບເນາະ ຕາມຈຳນວນແມ່ເຮົາວາງໄວ້ເນາະ ເພິ່ນຈັດໄວ້ໃຫ້ຍາດຕິພີ່ນ້ອງບ້ານເຮົາເນາະ ແຕ່ເຮົາກໍບໍ່ໄດ້ແກະ ບໍ່ໄດ້ໄງ ຕາມຂອງເພິ່ນນີ້ແຫຼະ. ລຽບຮ້ອຍນະ ເຮົາປະຢູ່ເທິງກະສອບ ເພື່ອບໍ່ໃຫ້ມັນເປື້ອນ. ແລ້ວຕໍ່ໄປນີ້ເຮົາຊິອ່ານລາຍຊື່ໃຫ້ບ່າວເປືອກແຈກເລີຍ. ຈະໄດ້ກໍຕ້ອງຂໍຂອບອົກຂອບໃຈບັນດາພໍ່ແມ່ພີ່ນ້ອງທີ່ສະຫຼະເວລາມານັ່ງຮັບເຄື່ອງຂອງຜູ້ໃຫຍ່ໃຈບຸນເພິ່ນສົ່ງມາໃຫ້. ເອົາ ບໍ່ເປັນການຊັກຊ້າເສຍເວລາ ໃຫ້ບ່າວເປືອກແຈກເລີຍ. ລຳດັບທີໜຶ່ງນີ້ແມ່ນແມ່ເຍືອງ ແມ່ເຍືອງ. ອອກມາຮັບເລີຍ ອອກມາຮັບເລີຍ ມັນຈຶ່ງບໍ່ສັບສົນ. ອອກມາຮັບແລ້ວກໍນັ່ງບ່ອນຄືນອີກ. ປະທາງໜ້າເຄື່ອງ. ຕໍ່ໄປນີ້ແມ່ນແມ່ງຽບ ແມ່ງຽບ ແມ່ງຽບ ແມ່ງຽບ. ງາມຫຼາຍ ງາມຫຼາຍ. ແຕ່ວ່າຜູ້ໃຫຍ່ກໍໃຫ້ອີກມື້ໜ້າ. ແລ້ວຕໍ່ໄປນີ້ແມ່ນພໍ່ມຸກ ພໍ່ມຸກ. ເມຍຕັ້ງໜ້າກໍໄດ້. ຢ່າສູບກະບັງຫຼາຍ. ຈັນທະນອມ. ຮູ້ຈັກວິທີຮັບເຄື່ອງຈາກຜູ້ໃຫຍ່ ເຂົາເຮັດຈັ່ງໃດ? ແລ້ວກະພໍ່ມົມ ພໍ່ມົມ. ພໍ່ມາກ. ແວ່ນຄຳ. ພໍ່ໜູ ຊິມ ຊິມ. ຢູ່ດີມີແຮງ ສຸຂະພາບເຂັ້ມແຂງ. ຈ້ອຍ ມາກັນກ່ອນ. ແມ່ຕຸງ ມາກັນຍ່ອຍ. ແຈ ບາດແຈເນາະ. ພໍ່ລາມ ພໍ່ລາມ. ວຽງໄຊ. ພໍ່ນຶກ ຫຼາຍ. ນີ້ ບ່າວປິດ ຢູທູບເບີນີ້ ບ່າວປິດ ຫຼາຍ ຄຳເວີນ. ປະເທດຢູເຄຣນ. ຄົມໄຊ. ບໍ່ກອບເລີຍ ຍິ້ມປາກຈີຣາວຈີຣາວ. ແຂງ ບ່າວແຈັກ ອົງບາກ. ແມ່ອົງບາກ ມີຄົນຂີ່ຫຼັງອີກແມ່. ຂໍ້ແປດ ມາ ມາ. ນີ້ກໍຄືແມ່ໂຕຄອບຄົວທີ່ພິການຕານີ້ແຫຼະ ເບິດທັງສີ່ຄົນ. ໄດ້. ແມ່ມົນ. ຄຳຫວານ. ຄຳຫວານ. ຄຳຣີງ. ໂດຍ ໂດຍ ພໍ່ຫີນ. ບຸນທອງ. ຢູທູບຈະໝົດ. ບຸນຮັກ. ພໍ່ບິກ. ເພັດສະໄໝ. ນີ້ກໍຄືແມ່ຂອງບ່າວເປືອກ ແລ້ວກໍເຫຼືອອີກສຸດທ້າຍນີ້ແມ່ນລາຍຊື່ຂ້ອຍກັບບ່າວເປືອກ ແຈກຢາຍໃຫ້ຄອບຄົວໄດ້ກິນໄດ້ໃຊ້ ເຖິງວ່າມັນຈະນ້ອຍກໍຕາມເນາະ ເອົາໄປຢູ່ທີ່ນັ້ນເນາະ. ອັນຜູ້ໃຫຍ່ໃຈບຸນເພິ່ນມີນ້ຳໃຈສ່ຳນີ້ ເພິ່ນຊ່ວຍເຫຼືອໃຫ້ປະຊາຊົນໃນບ້ານເຮົາ ໂດຍ ເຮົາ ກໍຍ້ອນວ່າເພິ່ນເບິ່ງໝູ່ບ້ານບ້ານເຮົານີ້ມີຄວາມຫຍຸ້ງຍາກຂາດເຂີນຫຼາຍສິ່ງຫຼາຍຢ່າງ ເພິ່ນກໍມີນ້ຳໃຈຊ່ວຍສ່ຳນີ້ ແລະ ແຕ່ລະຄອບຄົວນີ້ໄດ້ຮັບແລ້ວບໍ່? ຮັບເບິດແລ້ວ ຄົບແລ້ວບໍ່? ດີໃຈແລ້ວ. ແລະ ຢາກຖາມຄວາມຮູ້ສຶກຂອງພວກທ່ານພວກສະຫາຍນີ້ ຫຼັງຈາກໄດ້ຮັບເຄື່ອງຈາກຜູ້ໃຫຍ່ໃຈບຸນນີ້ ພວກທ່ານຮູ້ສຶກແບບໃດຕໍ່ກັບເພິ່ນ? ຮູ້ສຶກດີໃຈຫຼາຍ ເພາະວ່າໃຫ້ອາຍຸໝັ້ນຍືນ ຜູ້ຊ່ວຍຜູ້ໃຫ້ເນາະ ອະນາຄົດຕໍ່ໄປ ແລະ ດີໃຈພ້ອມທັງບ່າວເປືອກ ບ່າວຫຍັບທີ່ຊ່ວຍໃຫ້. ໂດຍ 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 ໂດຍ. ຂອບໃຈ ຂອບໃຈ. ເອົາ ຈັ່ງໃດກໍອອກມາຜູ້ໜຶ່ງ ອອກມາຂອບໃຈ. ປະຢູ່ຫັ້ນກໍໄດ້. ຂອບໃຈໃຫ້ຜູ້ໃຫຍ່ໃຈບຸນທີ່ສົ່ງເຄື່ອງມາໃຫ້. ວ່າເຮົາ ທາງຜູ້ໃຫຍ່ໃຈບຸນ ແນະນຳໂຕກ່ອນໃຫ້ເພິ່ນຮູ້ຈັກ. ອັນນີ້ກໍຄືທາງບ່າວໄຊສີຄືກັນ ແຕ່ວ່າດຽວນີ້ບໍ່ໄດ້ເຮັດຢູທູບຄືກັນ ແຕ່ກ່ອນເຮົາກໍເປັນພໍ່ບ້ານ ເຮົາກໍໄດ້ເຮັດ ຊ່ວງເຮົາເປັນພໍ່ບ້ານ ດຽວນີ້ເຮົາກໍເປັນປະຊາຊົນ ແຕ່ວ່າຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ຊ່ວຍໃຫ້ ແລະ ພ້ອມອະນາຄົດຕໍ່ໄປ ຜູ້ໃຫຍ່ໃຈບຸນໃຫ້ອາຍຸຂວັນຍືນ ແລະ ໃຫ້ສຸຂະພາບແຂງແຮງ ອະນາຄົດຕໍ່ໄປໃຫ້ເພິ່ນຊ່ວຍປະຊາຊົນທາງບ້ານອາເວີນເຮົາເນາະ. ເອົາໝົດສ່ຳນັ້ນ. ກໍຖືວ່າອະດີດນາຍບ້ານເພິ່ນກໍໄດ້ມາຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ. ນອກນັ້ນກໍມີຢູ່ຄົນທີ່ຮູ້ວິທີຂອບໃຈ ແຕ່ວ່າເຂົາບໍ່ກ້າອອກມາ ກໍເລີຍເພິ່ນຕາງໜ້າເນາະ ໃນບ້ານເຮົາເນາະ ເພາະວ່າເພິ່ນກໍເປັນນາຍບ້ານໃນ 4-5 ປີທີ່ຜ່ານມາເນາະ ໃຫ້ເພິ່ນອອກມາຂອບໃຈ. ແມ່ນ ແລ້ວຕໍ່ໄປນີ້ແມ່ນເຮົາຊິໃຫ້ພວກທ່ານພວກສະຫາຍຂອບໃຈພ້ອມກັນ ຊິນັບໜຶ່ງເຖິງສາມເນາະ ໜຶ່ງ ສອງ ສາມ ຂອບໃຈ. ຕົບມືຊົມເຊີຍໃຫ້ຜູ້ໃຫຍ່ໃຈບຸນເພິ່ນແດ່. ຕົບມື. ເອົາແມ່ມາຕົບບ້ານເຮົາເນາະ. າ ຖ່າຍຮູບ ຖ່າຍຮູບ ເອົາ ຈັບເຄື່ອງຍໍຂຶ້ນ ແຕ່ລະຄົນ ຈັບເຄື່ອງຍໍຂຶ້ນ ນີ້ເຈົ້າເປັນຕົວແທນຄອບຄົວໃຫ້ ຄອບຄົວບ່າວຫຍັງ ຍໍຂຶ້ນ ຍໍຂຶ້ນ. ເອົາ ຖ່າຍຮູບ ຖ່າຍຮູບເດີ. ເພິ່ນຈັດເປັນລະບຽບໃຫ້ເຂົານັ່ງເນາະ ຫຼັງຈາກເຂົາຮັບເຄື່ອງແລ້ວເນາະ ຊິໃຫ້ພໍ່ແມ່ປະຊາຊົນ ຂຶ້ນມາ ຂຶ້ນມາອີກ ນັ່ງໃຫ້ມັນຊື່ຢູ່ເທິງ ຢູ່ນີ້ເລີຍ ຢືນເບື້ອງນັ້ນ. ເອົາ ຖ່າຍຮູບ ຖ່າຍຮູບເດີ ແນມກ້ອງ. ເອົາ ຍໍເຄື່ອງ ຍໍເຄື່ອງ. ຂໍອີກຊິຂອບໃຈ ຈະໄດ້ກະຕ້ອງຂໍຂອບອົກຂອບໃຈ ຜູ້ໃຫຍ່ໃຈບຸນທີ່ຢູ່ຕົນສົງສານແກ່ໝູ່ບ້ານບ້ານເຮົາ ເຫັນອົກເຫັນໃຈຄົນທີ່ທຸກຍາກລຳບາກຢູ່ຊົນນະບົດ ແລ້ວກະຈັ່ງໃດກະຕ້ອງຂໍອະໄພ ຜູ້ໃຫຍ່ໃຈບຸນ ຄຳເວົ້າທີ່ຂ້ອຍເວົ້າໄປ ຖ້າວ່າມັນຜິດພາດປະການໃດກະຕ້ອງຂໍອະໄພຫຼາຍໆເນາະ ແລ້ວກະເຮົາກະບໍ່ມີຫຍັງຊິຕອບແທນ ນອກຈາກຊິສົ່ງຄຳຂອບອົກຂອບໃຈ ຢາກຂໍອວຍໄຊໃຫ້ພອນໃຫ້ຜູ້ໃຫຍ່ໃຈບຸນຈົ່ງມີສຸຂະພາບແຂງແຮງເນາະ ຢ່າເຈັບຢ່າຈົນ ເຮັດຫຍັງຫຍັງກະຂໍໃຫ້ຈະເລີນກ້າວໜ້າ ໃຫ້ຢູ່ເທິງບົນໂລກໃບນີ້ໃຫ້ດົນໆ ຈັ່ງໃດກະຂໍຂອບໃຈຫຼາຍໆ. ແຕ່ການແຕ່ງ ທີ່ຂອບໃຈທາງຜູ້ໃຫຍ່ໃຈບຸນໃຈດີເພິ່ນທີ່ສົ່ງເຄື່ອງມາໃຫ້ທາງຍາດຕິພີ່ນ້ອງປະຊາຊົນບ້ານເຮົາເນາະ ແລ້ວກະຖ້າວ່າບ່ອນໃດເຮົາກັບບ່າວຍັບຄຳເວົ້າທີ່ຜິດພາດ ແລ້ວກະຂໍອະໄພແມ່ຄົນນີ້ທີ່ສົ່ງເຄື່ອງມາໃຫ້ທາງໝູ່ບ້ານບ້ານເຮົາທີ່ລຳບາກທີ່ສຸດເນາະ. ແລ້ວກະເຮົາຢາກອວຍໄຊອວຍພອນແມ່ຄົນນີ້ຈົ່ງມີສຸຂະພາບແຂງແຮງ ແລ້ວກະຢູ່ໃນເທິງໂລກນີ້ ແລ້ວກະໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເນາະ. ເຮົາກະບໍ່ມີຫຍັງຫຼາຍ ມີແຕ່ສ່ຳນັ້ນ ເຮົາຊິຂອບໃຈທາງຜູ້ໃຫຍ່ໃຈບຸນໃຈດີ ກະຄືຊື່ເພິ່ນກະຄືທາງແມ່ພົນນັ້ນເອງ ຢູ່ທາງປະເທດສະວິດເນາະ. ຂໍຂອບໃຈ. ພັກຜ່ອນພໍ່ແມ່. ຖ່າຍເລີຍ ນີ້ພໍ່ແມ່ປະຊາຊົນບ້ານເຮົາກະຍ່າງເມືອໃຜເມືອມັນ ເມືອກິນຢູ່ໃນເຮືອນໃນຊານນີ້ແຫຼະ. ຕອນນີ້ເຮົາກະໃຫ້ແມ່ກັບເມຍຂອງບ່າວເປືອກ ເອົາເຄື່ອງອອກຈາກກະຖົງ ມີຫຍັງແດ່ແມ່ເຮົາຈັດໄວ້ແຕ່ພຸ້ນເນາະ. ນີ້ທຸກຄົນເບິ່ງ ອັນນີ້ຄອບຄົວຂອງເຮົາ. ຢູ່ນີ້ກະມີເກືອຖົງໜຶ່ງ ແລ້ວກະມີໝີ່ອີກຫ້າຫໍ່ ເພິ່ນຈັດໃຫ້ ແລ້ວກະມີເຂົ້າໜົມ ສີ ແປ້ງນົວ ນ້ຳມັນ ນ້ຳປາ ນ້ຳປາແດກ ຖ້າວ່າຄົບ. ໂອເຄ ສຳລັບຄລິບເຮົາແຈກຢາຍອັນເຄື່ອງທາງຜູ້ໃຫຍ່ໃຈບຸນໃຈດີເພິ່ນກະສຳເລັດເນາະ ເຮົາກະຊິຈົບລົງຢູ່ນີ້ເລີຍເນາະ. ກະຕ້ອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນໃຈດີທີ່ມີນ້ຳໃຈທີ່ດີ ເບິ່ງແຍງຄອບຄົວບ່າວເປືອກທີ່ທຸກຈົນເນາະ. ແລ້ວກະຕ້ອງຂໍອວຍໄຊອວຍພອນໃຫ້ແມ່ຄົນນີ້ຕ້ອງຢູ່ດີມີແຮງ ສຸຂະພາບແຂງແຮງ ແລ້ວກະຢູ່ໃນບົນໂລກນີ້ຂໍໃຫ້ຢູ່ດົນໆເນາະ. ປາດຖະໜາສິ່ງໃດກໍຂໍໃຫ້ແມ່ຄົນນີ້ໄດ້ສິ່ງນັ້ນເນາະ. ຝັນກາງເວັນໃຫ້ໄດ້ເງິນໝື່ນ ຕື່ນກາງຄືນໄດ້ເງິນແສນເງິນລ້ານເນາະ. ຂໍຂອບໃຈ.